ຢູ່ສວນກ້ວຍ ຊັ້ນກໍຕິດຕາມສວນຫົວໂປກນະ. ທຽນຫົວໂປກ ເຈົ້າຄື FC ຂອງຂ້ອຍ ເບິ່ງແມ ຂ້ອຍຢູ່ສວນກ້ວຍນະ ຂ້ອຍກໍຍັງເບິ່ງເຈົ້າ ຂ້ອຍຍັງຕິດຕາມເຈົ້າ. ນີ້ ນີ້ນະ ນີ້ນະ ຜູ້ບ່າວລາວຫຼໍ່ມາກເລີຍອະ. ໂອ້ໂຫ ລົງສ່ຽວ ຈະໄດ້ມຶງບໍ່ໄດ້ຄລິບ ມຶງຊິລົງສະຕໍຣີຫັ້ນ ກູຊິຖ່າຍໃຫ້ມຶງ. ປູກອະ ຕອນນັ້ນເອງເລີຍ. ເບິ່ງອ້າຍຍາຍບໍ່ ຄົນຍາຍ ຄົນຍາຍຈັກຄົນຊິແບ່ງ? ຍາຍຄົນໜຶ່ງ ແລ້ວຄົນຈັກຄົນ? ຖ່າຍຍາວໆເລີຍ. ເອົາ ຖ້າເພິ່ນໄດ້ຄລິບ ມື້ນີ້ຊິໄດ້ຄລິບແລ້ວນະ. ສະບາຍດີທຸກຄົນ ສະບາຍດີ. ມື້ນີ້ກໍມາຢູ່ກັບຊ່ອງສາລາອີກຄືເກົ່າເດີພີ່ນ້ອງ. ມື້ນີ້ກໍພາພີ່ນ້ອງມາທີ່ສວນກ້ວຍຈີນເນາະ ເພາະວ່າມື້ນີ້ກໍມາຮອດລະດູການທີ່ວ່າເຮົາຊິມາປູກກ້ວຍແລ້ວເນາະພີ່ນ້ອງ. ນີ້ເປັນລູກກ້ວຍໂຕນີ້ທີ່ເຂົາຊື້ມາເນາະ ຊື້ມາກົກໜຶ່ງ 6000 ກີບເນາະພີ່ນ້ອງ ແຕ່ວ່າ 6000 ກີບເຮົານີ້ແຫຼະເນາະ ກົກໜຶ່ງເນາະພີ່ນ້ອງ. ເຂົາກໍຊື້ມາຫຼາຍເຕີບ ເພາະວ່າມັນກວ້າງໃນດິນທີ່ເຂົາຊິປູກຫັ້ນ. ສຳລັບຄລິບມື້ນີ້ເນາະ ສາລາກໍຊິມາເຮັດຄລິບໃຫ້ອ້າຍຂອງສາລາໂດຍສະເພາະເລີຍ ທີ່ເພິ່ນວ່າຖ້າເບິ່ງຄລິບສາລາໂຕນີ້ວ່າຕອນເຂົາປູກກ້ວຍຫັ້ນນະ ເຂົາໃສ່ຫຍັງແດ່ ເຂົາໃສ່ປຸ໋ຍອີ່ຫຍັງ ເຂົາໃສ່ຝຸ່ນອີ່ຫຍັງເນາະພີ່ນ້ອງ. ດຽວໄປຕິດຕາມນຳກັນເດີວ່າເຂົາໃສ່ຫຍັງແດ່. ຕອນນີ້ເຮົາກະກຳລັງເອົາຂຶ້ນກ້ວຍໃສ່ລົດກະເປັນທີ່ຮຽບຮ້ອຍເຕັມກະບະເນາະ. ຕອນນີ້ເຮົາກະຍ່າງໄປ ເພາະວ່າຂີ້ຄ້ານຂີ່ລົດ. ທີ່ຈິງແລ້ວຫັ້ນນະ ເພິ່ນກະບອກໃຫ້ຂຶ້ນຢູ່ ແຕ່ວ່າເຮົາກະແບບເປັນທີ່ຄ້ານໆແດ່ ຢາກຍ່າງວ່າຊັ້ນ. ອັນນີ້ຈະເປັນບໍລິເວນບ່ອນເຮັດວຽກເຮັດງານຢູ່ທີ່ສວນກ້ວຍເດີພີ່ນ້ອງ. ນີ້ກ້ວຍໂຕນີ້ກະທີ່ເຂົາຕັດອັນນັ້ນແຕ່ມື້ແລກແຫຼະ. ນີ້ໆ ສາລາຊິພາທຸກຄົນມາເບິ່ງຕອນເຂົາປູກ. ຄືຕອນທີ່ເຂົາປູກເຂົາກໍບໍ່ໄດ້ໃສ່ຫຍັງເນາະພີ່ນ້ອງ ແຕ່ວ່າເຂົາອາໄສເປີດນ້ຳໃສ່ ເພາະວ່າຫຼັງທີ່ເຮົາປູກແລ້ວ ເຂົາກໍດຶງທໍ່ ແລ້ວກະມາເປີດນ້ຳໃສ່ເລີຍເນາະພີ່ນ້ອງ. ນີ້ຕອນປູກນີ້ກໍບໍ່ໄດ້ໃສ່ຫຍັງເດີ ມີແຕ່ຕອນທຳອິດຫັ້ນ ເຮົາຊິເອົາຂີ້ງົວເຮົາມາໄວ້ຂ້າງໆ ແບບຕອນນັ້ນຫັ້ນເດ ເອົາມາໃສ່ຫຼຸມ. ຕອນນັ້ນນ້ອງຫຼ້າຄິດວ່າເຂົາຊິປູກກ້ວຍໃສ່ຫຼຸມ ໂຕເຮົາໃສ່ຂີ້ງົວຂີ້ຄວາຍ ສຸດທ້າຍມາມັນບໍ່ແມ່ນເນາະ. ສະຫຼຸບກໍຄື ເຂົາເອົາອັນນັ້ນ ຫຼຸມຂີ້ງົວຫັ້ນປະມານຢູ່ເຄິ່ງກາງ ແລ້ວເຮົາກໍມາປູກກ້ວຍຫັ້ນລະຫວ່າງແບບ ສົມມຸດວ່າມີຫຼຸມຂີ້ງົວຢູ່ກາງ ເຮົາກໍມາປູກຢູ່ແຈໆຫຍັງຫັ້ນນະ ບໍ່ໄດ້ປູກຢູ່ຫຼຸມໂຕໃສ່ຂີ້ງົວ ເພາະວ່າຂີ້ງົວໂຕນັ້ນເວລາເຮົາເປີດນ້ຳມັນຊິ ມັນອີ່ຫຍັງເອີ້ນແບບຝຸ່ນມັນຊິເປື່ອຍເນາະ ມັນເປື່ອຍ ແລ້ວກະມັນກະຊິມີຝຸ່ນຢູ່ໃນຫັ້ນຫັ້ນນະ ປະມານນີ້ເນາະ. ຕອນທີ່ເຮົາປູກນີ້ ເຮົາບໍ່ໄດ້ໃສ່ປຸ໋ຍ ຫຼື ບໍ່ໄດ້ໃສ່ຫຍັງເລີຍເດີ ເຂົາປູກແບບຊື່ໆ ປູກເລີຍ ເອົາລົງ ເອົາກົກກ້ວຍລົງເລີຍໃສ່ດິນ ແລ້ວກະມາຖົມໆໄວ້ ແລ້ວກະເດັດໃບມັນອອກເນາະ. ສາລາຊິໃຫ້ເບິ່ງ ນີ້ປະມານນີ້ ນີ້ຈ້າ ແລ້ວກະ ນີ້ກະປູກແບບນີ້ເລີຍ ນີ້ແບບສາລາປູກ ແລ້ວຂຸດຂຸມກະບໍ່ໄດ້ວ່າເລິກປານໃດ ຂໍແຕ່ໃຫ້ມັນວິດເບົ້າຫັ້ນນະ ໂຕມັນເປັນເບົ້າ ໂຕເຂົາກະຫັ້ນເດ ແບບນັ້ນເນາະ. ນີ້ເຮົາກະມາຖົມໃສ່ເນາະພີ່ນ້ອງ ແລ້ວກະຂຸມກະບໍ່ໄດ້ແບບຂຸດກວ້າງອີ່ຫຍັງ ເພາະວ່າເບົ້າກ້ວຍມັນກະນ້ອຍເດ ເພາະວ່າກ້ວຍມັນນ້ອຍນີ້ ເຮົາກະມາເດັດໃບໂຕມັນຫັກ ໂຕມັນເພອີ່ຫຍັງ ເດັດອອກເບິດເນາະພີ່ນ້ອງ ເພາະວ່າຈັກໜ້ອຍມັນກະປົ່ງໄມ້ອີ່ຫຍັງຫັ້ນນະ. ແຕ່ຕອນເດັດເຮົາແບບເດັດໃຫ້ມັນປິດໆໆ ໃຫ້ມັນຂາດປຸດໆເລີຍ ບໍ່ໃຫ້ມັນແຕກ ບໍ່ໃຫ້ອັນນັ້ນ ອາການມັນແຕກອີ່ຫຍັງຫັ້ນນະ ເຮົາຕ້ອງເດັດແບບໃຫ້ມັນປຸດໆເລີຍ ຫຍັງປະມານນີ້ເນາະ ໃຫ້ມັນຂາດປິງໆເລີຍ. ຄັນວ່າເຮົາຊິເອົາກົກກ້ວຍໃຫຍ່ມາປູກ ເຮົາກໍຕ້ອງໄດ້ຂຸດ ມີແຕ່ວ່າເຮົາເອົາ ຂຸດຫຼຸມໃຫ້ມັນໃຫຍ່ໆແດ່ຈັກໜ້ອຍ ແລ້ວກະມາໃສ່ຝຸ່ນນຳຫຼັງເອົາເນາະ ຫຼືວ່າເຮົາຊິປູກແບບທຳມະຊາດເຮົາ ແບບເຂົານີ້ກະໄດ້ເນາະ ຫຼືວ່າແບບເຮົາເລີຍກະໄດ້ ເຮົາໄດ້ເອົາຂີ້ງົວອີ່ຫຍັງມາໃສ່ຈັກເລັກຈັກນ້ອຍ ປະມານນີ້. ແຕ່ວ່າເປັນຂອງຈີນນີ້ ເຂົາຊິເອົາຂີ້ງົວໃສ່ຫຼຸມຕ່າງ ແລ້ວກະມາປູກຫຼຸມຕ່າງແບບນີ້ເນາະ ນີ້ແບບນີ້ແຫຼະທີ່ພວກສາລາມາປູກ ເພາະວ່າຕອນເຊົ້າຫັ້ນນະ ເພິ່ນກະສາທິດໃຫ້ເບິ່ງແລ້ວວ່າເຮັດແບບໃດແບບໃດເນາະ. ນີ້ກະເຂົາກະຕ້ອງໄດ້ອັນນັ້ນ ເຮັດແໜ້ນໆຫັ້ນນະ ບໍ່ໃຫ້ອັນນີ້ ເວລາເຂົາເປີດນ້ຳອີ່ຫຍັງ ບໍ່ໃຫ້ນ້ຳມັນເລະ ແບບເວລານ້ຳມັນເລະ ນ້ຳມັນທັງນ້ຳໃສ່ ແລ້ວກະບໍ່ໃຫ້ດິນມັນອອກຈາກກົກກ້ວຍວ່າຊັ້ນຊະ ແບບບໍ່ໃຫ້ມັນເຫັນເບົ້າກ້ວຍ ຫຼືວ່າເຫງົ້າກ້ວຍໂຕຢູ່ລຸ່ມຫັ້ນເນາະ. ນີ້ແບບນີ້ແຫຼະ. ອັນນີ້ເຮົາກະມາເອົາກ້ວຍລົງຈາກລົດ ຄ່ອຍເອົາລົງເອົາເນາະທຸກຄົນ ເພາະວ່າຄັນເອົາລົງມັນແຮງຫຼາຍ ມັນຊິແຕກຊິຫຍັງ ມັນກະບໍ່ເກີດ ມັນຕາຍ ມັນຕາຍໄວ ແບບກ້ວຍແບບນີ້ມັນຕາຍໄວເນາະ. ກ້ວຍໂຕນີ້ນີ້ເປັນກ້ວຍທີ່ແບບເຂົາກ້າເບ້ຍເອົາ. ສາວຫຼ້າກໍບໍ່ເຂົ້າໃຈວ່າກ້າເບ້ຍແບບໃດ ມັນມີໃນບໍ່ ຫຼືວ່າຈັ່ງໃດ ສາວຫຼ້າກໍບໍ່ເຂົ້າໃຈເນາະ. ແຕ່ວ່າໂຕນີ້ເຂົາກໍໄປຊື້ມາຢູ່ສາລະວັນ ເພາະວ່າເຂົາກ້າເບ້ຍກ້ວຍຢູ່ສາລະວັນເນາະ ເປັນຂອງຄົນຈີນ ໂດຍສະເພາະຄົນຈີນເຂົາຊິບໍ່ຊື້ກັບຄົນຫວຽດໃດ໋ພີ່ນ້ອງ. ທັງທີ່ແບບມັນມີຂອງຄົນຫວຽດຢູ່ກັບບ້ານເຮົານີ້ນະ ເຂົາເຮັດ ແຕ່ວ່າເຂົາກໍບໍ່ໄດ້ຊື້ ຫຼືວ່າແບບຈັ່ງໃດບໍ່ຮູ້ເນາະ ຫຼືວ່າບໍລິສັດໃຜບໍລິສັດມັນບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ເຂົ້າໃຈ. ນີ້ເຮົາຊິພາທຸກຄົນມາເບິ່ງການປູກກ້ວຍປູກຫຍັງເດີຈ້າ. ຜູ້ໃດທີ່ວ່າຢາກເຮັດເສດຖະກິດແບບນີ້ເນາະ ຫຼືວ່າຢາກເຮັດແບບຫຍັງກໍ ເຂົາເອີ້ນແບບພາສາລາຍໄດ້ ແບບປູກກ້ວຍປູກຫຍັງໃຫ້ຕົວເອງ ກໍສາມາດປູກໄດ້ເດີ. ຜູ້ໃດທີ່ວ່າມີທຶນແດ່ຫັ້ນປູກໄດ້ ຮັບຮອງວ່າໄດ້ລາຄາດີແຮງເນາະ. ກ້ວຍຄືຄົນຈີນຄົນຫວຽດນີ້ເຂົາປູກແທ້ໃດ໋ພີ່ນ້ອງ ເຂົາປູກເອົາແທ້ເອົາວ່າ ອັນອື່ນເຂົາບໍ່ເຮັດແຫຼະ ສ່ວນຫຼາຍເຂົາຊິມາປູກກ້ວຍ ເພາະວ່າປູກກ້ວຍນີ້ເຂົາວ່າມັນໂອເຄ ມັນໄດ້ກຳໄລດີ ຫຍັງປະມານນີ້ຫັ້ນນະ. ເພາະວ່າກ້ວຍນີ້ເຂົາຊິຂາຍເປັນກິໂລ ແຕ່ວ່າກ້ວຍອັນນີ້ນີ້ ຈະເປັນກ້ວຍ ຈັກຊື່ອີ່ຫຍັງ ກ້ວຍອີ່ຫຍັງ ສາວຫຼ້າກໍບໍ່ຮູ້ເດີ. ແຕ່ວ່າຕອນເຮົາແບບເວລາມັນໃຫຍ່ຫັ້ນນະ ມັນກະຊິໃຫຍ່ ແລ້ວກະຍາວເນາະ ແລ້ວກະແຕ່ເວລາມັນສຸກ ມັນກະສີຂຽວເລີຍ ມັນກໍບໍ່ໄດ້ສຸກແບບເຫຼືອງໆ ຄືກ້ວຍເຮົາເນາະ. ແຕ່ວ່າບັດເຮົາກິນຫັ້ນຫວານ ເຮົາກໍຕ້ອງໄດ້ໄປແຊ່ເຢັນກ່ອນ ມັນຈັ່ງຊິຫວານແຊບເນາະພີ່ນ້ອງ. ຄັນວ່າເຮົາກິນແບບທຳມະຊາດເຮົານີ້ກະບໍ່ເປັນຕາກິນ ແບບມັນຫວານຊື່ໆ ແບບມັນຫວານຈອດຫຼອດອີ່ຫຍັງ ບໍ່ມີລົດຊາດຫຍັງ. ແຕ່ວ່າຄັນເຮົາແບບຢາກໃຫ້ມັນລົດຊາດດີໆ ມັນແຊບ ເຮົາຕ້ອງໄປແຊ່ນ້ຳ ໄປແຊ່ໃສ່ຕູ້ເຢັນກ່ອນພີ່ນ້ອງ. ເວລາມັນສຸກມັນກະຊິບໍ່ໄດ້ສຸກເຫຼືອງ ແບບວ່າຄືຢູ່ໃນກົກຫັ້ນເນາະ. ແບບວ່າກ້ວຍໂຕນີ້ເຮົາຕ້ອງໄດ້ໃຫ້ມັນສຸກແບບວ່າໃຫ້ມັນຂຽວເລີຍ ມັນຈັ່ງແຊບ ຕາມຫົວໜ້າເພິ່ນເວົ້າ. ແຕ່ເວລາເຮົາກິນກະແບບ ເຂົາເຮັດຢາເຮັດນີ້ເຮັດນັ້ນກະໄດ້ເບິດຫັ້ນນະ. ຄືກ້ວຍນີ້ເຂົາຂາຍດີຂາຍແພງ ເຂົາຂາຍເປັນກິໂລເນາະ. ຄືແບບຫວີໜຶ່ງຫັ້ນ ບໍ່ໃຫ້ເວົ້າ ມັນໄດ້ຮອດ 5 ໂລພຸ້ນພີ່ນ້ອງເນາະ. ຄືອີ່ຫຼີແບບສາວຫຼ້າເຄີຍເຮັດຢູ່ໃນໂຮງງານເດ້ ເວລາເຂົາຕິດນ້ຳໜັກກ້ວຍ ເຮົາກະເຫັນເນາະ ວ່າຫວີໜຶ່ງຫັ້ນມັນໄດ້ຢູ່ ໜ້ອຍສຸດແລ້ວວ່າມັນໄດ້ຫວີໜຶ່ງ 3 ໂລພີ່ນ້ອງ. ຫວີໜຶ່ງຫັ້ນຈົນມັນຊິໄດ້ 5 ໂລ 6 ໂລ ຈົນວ່າ 9 ໂລກະມີ ຫວີໜຶ່ງຫັ້ນນະ. ໃຜເຄີຍເຫັນວ່າກ້ວຍຫວີໜຶ່ງ 9 ໂລເນາະພີ່ນ້ອງ. ໂອ້ຍ ສາວຫຼ້າກະຈົນແບບ ອັນນີ້ວ່າກ້ວຍເຂົານີ້ ຮັບຮອງວ່າ ໃຜທີ່ແບບພໍມີທີ່ດິນ ແລ້ວກະພໍມີທຶນ ເວລາເຮົາໃສ່ປຸ໋ຍໃສ່ຫຍັງນີ້ກະບໍ່ໄດ້ໃສ່ປຸ໋ຍຫຍັງຫຼາຍພີ່ນ້ອງ ຄືຕາມສາວຫຼ້າເຫັນເນາະ. ແຕ່ວ່າໃຜທີ່ຢາກເຮັດອີ່ຫຼີກະຕິດຕາມຄລິບສາວຫຼ້າໄວ້ເນາະ ກົດໄລ ກົດແຊ ກົດ Subscribe ໃຫ້ສາວຫຼ້າເນາະ ກົດໄວ້ແຈ້ງເຕືອນໄວ້ໂລດ. ດຽວສາວຫຼ້າຊິເຮັດຄລິບຕໍ່ໆໄປວ່າ ຫຼັງຈາກປູກກ້ວຍນີ້ ເຂົາຕ້ອງໄດ້ໃສ່ປຸ໋ຍແບບໃດເນາະ. ແຕ່ວ່າຕອນນີ້ນີ້ເຂົາຕ້ອງໄດ້ເລັ່ງນ້ຳ ໂດຍສະເພາະເລີຍຕອນເຮົາປູກແລກໆ ກວ່ານີ້ພີ່ນ້ອງ ເຮົາຕ້ອງໄດ້ເລັ່ງນ້ຳ ເພາະວ່າຫຼັງຈາກທີ່ພວກສາວຫຼ້າປູກນີ້ ເຂົາໄດ້ດຶງທໍ່ ເຂົາອັນນັ້ນ ເຂົາຕໍ່ທໍ່ມາເນາະ ຕໍ່ທໍ່ມາແລ້ວກະດຶງທໍ່ມາໄວ້ ແລ້ວກະເຂົາເປີດນ້ຳໃຫ້ຕະຫຼອດເລີຍ ໃຫ້ມັນຊຸ່ມຕະຫຼອດ ຕອນທີ່ເຮົາເຮັດ ຕອນທີ່ເຮົາປູກທຳອິດທຳອໍນີ້ ຕ້ອງໄດ້ອາໄສນ້ຳໂດຍສະເພາະເລີຍເນາະ ຄືແບບເປີດໝົດມື້ເລີຍພີ່ນ້ອງ. ບໍ່ໃຫ້ດິນມັນແຫ້ງເນາະ ເພາະວ່າໃຫ້ດິນມັນຊຸ່ມຕະຫຼອດ. ກ້ວຍໂຕນີ້ມັນມັກກັບນ້ຳເນາະ ວ່າຊັ້ນຊະ. ແຕ່ວ່າຕໍ່ໄປນີ້ເຮົາກະຊິໃຫ້ພີ່ນ້ອງເບິ່ງເດີວ່າເຂົາຊິໃສ່ປຸ໋ຍຫຍັງ, ແຕ່ວ່າຕາມສາວຫຼ້າຄິດນີ້ ໜ້າຈະໃສ່ປຸ໋ຍຮອງພື້ນກັບປຸ໋ຍເລັ່ງ. ຕໍ່ໄປນີ້ດຽວເຮົາຊິໃຫ້ທຸກຄົນເບິ່ງ ແຕ່ວ່າຕອນນີ້ນີ້ເຮົາມາເບິ່ງການປູກກ້ວຍຂອງເຂົາເຈົ້າກ່ອນ. ຕອນເຮົາປູກກ້ວຍນີ້ ເຮົາກະຊິໃສ່ໄລຍະຫ່າງເດີພີ່ນ້ອງເດີ ປະມານຢູ່ເມັດໜຶ່ງ ຫຼືວ່າເມັດປາຍຫ່າງຈາກກັນເນາະ. ເພາະວ່າຕອນເຊົ້າເຮົາໄດ້ແທກຢູ່ ເຮົາແທກກໍປະມານຢູ່ ສາວຫຼ້າກໍບໍ່ຈື່ວ່າເມັດເທົ່າໃດເນາະ. ເຂົາໃຫ້ຫ່າງກັນ ບໍ່ໃຫ້ປູກຖີ່ໆ ເວລາເຮົາປູກກ້ວຍນີ້ ຈັ່ງວ່າໃຫ້ກ້ວຍມັນງາມ ແລ້ວກະມັນເປັນໝາກດີ ແລ້ວກະລູກມັນກະຊິດີ ຫຍັງປະມານນີ້ຫັ້ນເນາະ. ຖ້າວ່າຄັນເຮົາປູກຖີ່ໆຫັ້ນນະ ກ້ວຍມັນກະຊິນ້ອຍໆແນ່ໆ ຫຍັງປະມານນີ້ເນາະ. ແລ້ວກະກົກມັນກະນ້ອຍໆ ມັນບໍ່ງາມ ແລ້ວກະໃບກະບໍ່ງາມອີ່ຫຍັງ. ແລ້ວກະເວລາມີກ້ວຍຫັ້ນນະ ເວລາມັນມີກ້ວຍ ມີຫຍັງ ມີປີ ມີຫຍັງ ມັນກະບໍ່ງາມ ເພາະວ່າມັນກິນຝຸ່ນນຳກັນເນາະ ມັນກິນຝຸ່ນນຳກັນ. ຄືວ່າແບບຢູ່ບ່ອນໜຶ່ງຫັ້ນ ມັນມີສອງສາມກົກ ສົມມຸດເນາະ ມັນກະກິນຝຸ່ນແບບມັນຫຼາຍກົກກິນຫັ້ນນະ ມັນກະບໍ່ງາມຫຍັງ. ກະເລີຍວ່າໃຫ້ຫ່າງໆນີ້ເດ້ ແບບນີ້. ໂຕນີ້ກະມັນເປັນກົກເກົ່າທີ່ເຂົາປູກແຕ່ເຫິງເນາະ. ອັນນີ້ເດ້ ນີ້ເຂົາກະ ຫຼັງຈາກທີ່ເຂົາປູກໃຫ້ມັນໃຫຍ່ແບບນີ້ແລ້ວນີ້ ສາວຫຼ້າເຫັນເຂົາກອງຝຸ່ນຄອກຄືເກົ່າເລີຍພີ່ນ້ອງ ເຂົາປະສົມໃສ່ ແຕ່ວ່າເຂົາຍັງບໍ່ທັນເລັ່ງປຸ໋ຍແບບທາດເຄມີ ແບບຄືອີ່ຫຍັງ ແບບປຸ໋ຍເລັ່ງ ປຸ໋ຍຮອງພື້ນ ປຸ໋ຍແບບເປັນເມັດຫັ້ນນະ. ສາວຫຼ້າຍັງບໍ່ທັນເຫັນເຂົາໃສ່ເທື່ອ ຈົນວ່າກົກໃຫຍ່ປານນີ້ແລ້ວ ຍັງບໍ່ທັນເຫັນເຂົາໃສ່ເທື່ອເນາະ. ມີແຕ່ເຫັນເຂົາປະສົມປຸ໋ຍອັນນັ້ນ ປຸ໋ຍຄອກເນາະ ຝຸ່ນຄອກນະ ບໍ່ແມ່ນປຸ໋ຍ ສາວຫຼ້າກໍວ່າຜິດເນາະພີ່ນ້ອງ. ນີ້ແບບນີ້ ຝຸ່ນຄອກຈະເປັນແບບເຂົາບົດເນາະ ເຂົາເອົາ ເຂົາໄປເອົາຄົນຂີ້ໝູ ຂີ້ງົວ ແລ້ວກະຂີ້ແບ້ ຂີ້ຫຍັງ ຂີ້ເປັດ ຂີ້ໄກ່ຫັ້ນນະພີ່ນ້ອງ ເຂົາມາບົດນຳກັນ ແບບເຂົາມາປະສົມໃຫ້ມັນແຕກຫັ້ນເດ້. ເຂົາປະສົມແບບນີ້ແລ້ວເຂົາກໍມາໂຮຍໃສ່ແຖວກົກກ້ວຍຫັ້ນ ແຕ່ວ່າເຂົາກໍບໍ່ໄດ້ໂຮຍໃກ້ກົກກ້ວຍເດີ ໃຫ້ມັນໃກ້ ໃຫ້ເວລາເຮົາໂຮຍນະ ໂຮຍແບບໄກຈາກກົກກ້ວຍແດ່ ປະມານຢູ່ 3 ຄືບເນາະ ໃຫ້ມັນໄກຈາກກົກກ້ວຍ 3 ຄືບ ເພາະວ່າເວລາເຮົາໃສ່ໃກ້ກົກກ້ວຍຫຼາຍ ກົກກ້ວຍມັນຊິຕາຍ ມັນບໍ່ງາມ ເຮົາຕ້ອງໃຫ້ເວັ້ນໄລຍະຫ່າງນີ້ເດ້. ໂຕນີ້ເຂົາມາປະສົມພີ່ນ້ອງ ຫຼັງຈາກເຮົາປູກນີ້ ໂຕນີ້ແຫຼະ ເພາະວ່າສາລາເຫັນຕອນມັນໃຫຍ່ ເຂົາກໍມາໃສ່ນີ້ ຕອນແບບນີ້ເນາະ ຕອນເຮົາປູກແບບນີ້ແລ້ວ ຕອນມັນໃຫຍ່ສ່ຳນີ້ແລ້ວ ເຂົາກໍມາໃສ່ຝຸ່ນໂຕນີ້ອີກ ແຕ່ວ່າຕອນເຮົາໃສ່ ເຮົາຕ້ອງເວັ້ນໄລຍະຫ່າງແດ່ເດີ. ເຮົາຄູນກົກກ້ວຍກ່ອນເນາະ ປະມານນີ້ ເຮົາຄູນກົກກ້ວຍກ່ອນ ຫຼັງຈາກເຮົາຄູນກົກກ້ວຍແລ້ວ ເຮົາຈັ່ງມາໃສ່ໂຕນີ້ ແຕ່ວ່າເປີດນ້ຳນີ້ ຕ້ອງໄດ້ເປີດຕະຫຼອດ. ໂອ້ ບໍ່ເຫັນເລີຍ ຂະໜາດຢູ່ສວນກ້ວຍ ຊັ້ນກໍຕິດຕາມສວນຫົວໂປກນະ ທຽນຫົວໂປກ ເຈົ້າຄື FC ຂອງຂ້ອຍ ເບິ່ງແມ ຂ້ອຍຢູ່ສວນກ້ວຍນະ ຂ້ອຍກໍຍັງເບິ່ງເຈົ້າ ຂ້ອຍຕິດຕາມເຈົ້າ ນີ້ ນີ້ນະ ນີ້ນະ ຜູ້ບ່າວລາວຫຼໍ່ມາກເລີຍອະ ໂອ້ໂຫ ທຽນຫົວໂປກ ມາເບິ່ງແດ່ເດີ ຜູ້ສາວສວນກ້ວຍມັກເຈົ້າເດີ. ເອົ້າ ນີ້ ຜູ້ສາວສວນກ້ວຍມັກທຽນຫົວໂປກ ແຕ່ບໍ່ມີສິດຊິເອື້ອມເຂົາດອກ ວ່າຊັ້ນ.